ຕອນນີ້ເຮົາກໍມາຮອດຈຸດຊົມວິວຢູ່ທີ່ຜານາງຮອງເນາະ. ທາງພຸ້ນກໍໄປທາງພຸ້ນລະ ເທດສະບານເມືອງຄຳເກີດ ຫຼືວ່າຫຼັກ 20. ສະບາຍດີເນາະ ມື້ນີ້ເຮົາກໍຊິພາຂຶ້ນພູເຂົາພຸ້ນ ຈອມພູ. ດຽວເຮົາຊິພາໄປເບິ່ງວິວທົ່ວຫຼັກ 20 ວ່າຈະເປັນແນວໃດນັ້ນ. ຝາກຕິດຕາມ ກົດໄລ ກົດແຊ ກົດກະດິ່ງ ເພື່ອບໍ່ພາດຄລິບຕໍ່ໄປ. ໄປກັນເລີຍ. ຕອນນີ້ກະກຳລັງຂຶ້ນ ອັນນີ້ເປັນຫົນທາງທີ່ຈະໄດ້ຂຶ້ນພູພຸ້ນສູງໆເນາະ. ໄປ ຂຶ້ນໄປ ໃຊ້ເວລາປະມານເຄິ່ງຊົ່ວໂມງ. ທາງຂຶ້ນກໍຊິມີຕົ້ນໄມ້ທີ່ສູງຊັນຂຶ້ນໄປ. ທາງພຸ້ນກໍຊິເປັນບໍລິເວນວັດກັບບ້ານ. ຫົນທາງຂຶ້ນກໍຊິປະມານນີ້ລະ. ເມື່ອຍບໍ່? ຊິວໆເນາະ. ເບິ່ງແຕ່ທາງຂຶ້ນ ພຸ້ນ ທາງພຸ້ນ ເປັນໃດ ເມື່ອຍບໍ່? ນີ້ກໍເປັນທາງຂຶ້ນພຸ້ນ. ປາດໂທ້ ທາງຂຶ້ນນັ້ນເນາະ ເປັນຫີນນ້ຳໜໍ່ຂຶ້ນໄປພຸ້ນ. ພວກອາຈານເພິ່ນຂຶ້ນຮອດເທິງພຸ້ນ. ອັນນີ້ກໍທາງຂຶ້ນຜານາງຮອງ. ກຳລັງຜະຈົນໄພຂຶ້ນຜາ. ຕອນນີ້ກໍກຳລັງຂຶ້ນ ຈະຂຶ້ນເລີຍເນາະ ເປັນອັນນີ້ເນາະ. ແມ່ນ ຢູ່ໃນຖ້ຳ ມີຖ້ຳ ແລ້ວກໍຊິໄດ້ປີນຂຶ້ນ. ແຕ່ຕ້ອງໃຊ້ຄວາມລະມັດລະວັງໃນການຂຶ້ນ. ບໍ່ຂຶ້ນເລີຍ. ຈັບກ້ອນຫີນບໍ່? ຈັບຂວາມືແມ່. ເອົາອີກບໍ່? ບໍ່ເຕີນ. ບໍ່ໄດ້ເດ້ ບໍ່ມີອັນຈັບຂຶ້ນ. ຂຶ້ນນີ້ ຈັບຕິລະກໍຈັບນີ້ ຈະຂຶ້ນໄດ້ໄລຍະນີ້. ຂາຍາວຄືໄຄໜ້ອຍໜຶ່ງ ຂາສັ້ນນີ້ເອົາຍາກໜ້ອຍໜຶ່ງ. ເຮົາຂຶ້ນມາບ່ອນນີ້ກໍຊິເຫັນຫຸບເຫວລົງໄປລຸ່ມ ເປັນຜາທີ່ເຂົ້າໄປໄດ້ເນາະ ແຕ່ບໍ່ຮູ້ວ່າມີຄົນເຂົ້າໄປສຳຫຼວດແລ້ວຫຼືບໍ່. ນີ້ ໝົດ. ນີ້ກໍເປັນອີກມຸມໜຶ່ງ ຂຶ້ນໄດ້ເຄິ່ງໜຶ່ງແລ້ວນີ້ເນາະ. ຂຶ້ນມາເຄິ່ງໜຶ່ງກໍຫອບແລ້ວ ຜູ້ໃດກະກຳລັງຂຶ້ນໄປອີກ ຊັ້ນສູງສຸດພຸ້ນ ເທິງພຸ້ນລະ. ກໍມີວິວທົ່ງນາ ດຽວໄປເບິ່ງ ຂຶ້ນເບິ່ງທາງເທິງວ່າຊິສວຍງາມສ່ຳໃດ. ຕິດຕາມຕອນຕໍ່ໄປ. ຕອນນີ້ເຮົາເຫັນຫຍັງເນາະ? ທາງໃນນີ້ມີຫຍັງ? ມີຫອຍ ຫອຍຫຼາຍໆ ເຂົ້າໄປໃນບໍ່? ທາງໃນການຂຶ້ນກໍສູງຊັນຂະໜາດເລີຍ. ພຸ້ນ ຂຶ້ນໄປເທິງພຸ້ນອີກ. ໂອ້ ເພງກຳລັງປີນຂຶ້ນຕອນນີ້. ໂອ້ ເລື່ອງຊັນນີ້ ຕ້ອງລະມັດລະວັງ ເພາະວ່າບໍ່ມີຫຍັງເຊບຕີ້ເນາະ. ແມ່ນ. ມີແຕ່ຕີນກັບມືເທົ່ານັ້ນເຊບຕີ້. ຫົນທາງຕໍ່ໄປ. ຕອນນີ້ກະ ເຮົາກໍມາຮອດຊັ້ນທີສອງ ຖືວ່າໃກ້ຈະຮອດແລ້ວ ກໍເຫັນວິວທົ່ງນາໄປໜ້ອຍໜຶ່ງ. ເຫັນໜ້າຜາເອົາຄັກລະ ນີ້ ເຫື່ອແຕກເຫື່ອແຕນ. ໄປທາງໃດທາງພຸ້ນ? ເມື່ອຍຄືກັນ. ອໍ ຍັງອີກຊັ້ນທີສາມ ຂຶ້ນໄປຮອດສຸດຍອດເລີຍ. ຕິດຕາມຕອນຕໍ່ໄປ. ໄປ ສູ້ບໍ່? ສູ້. ສູ້ຕໍ່ໄປ. ເດີນທາງຕໍ່. ມັນກໍເໝືອນກັບລິງ. ໂອ້ ຕອນນີ້ເຮົາກໍຂຶ້ນມາໄດ້ສູງພໍສົມຄວນລະ. ຕອນນີ້ກໍກຳລັງຂຶ້ນຮອດຈຸດສຸດຍອດ. ທາງລຸ່ມນີ້ກໍເປັນໜ້າຜາລົງໄປອີກ. ນີ້ ໃຜຢາກລົງຫັ້ນເລີຍກໍໄດ້ ຫຼືວ່າຂຶ້ນຕາມອັນນີ້ກໍເມື່ອຍເຕີບ ເບິ່ງເຫື່ອແຕກເຫື່ອແຕນລະ. ເອົາສະຕິໄວ້ຢູ່ທີ່ປາຍຕີນກັບປາຍນິ້ວມື. ໃຜພາດໜ້ອຍໜຶ່ງແມ່ນຮຽບຮ້ອຍ. ເບິ່ງນີ້ ຄວາມຫີນຄົມ. ຫົນທາງຕໍ່ໄປ. ບ່ອນນີ້ກໍຖືວ່າເປັນຈຸດທີ່ຍາກອີກທີ່ໜຶ່ງ ກ່ອນຈະຮອດໜ້າຜາ ກ່ອນຈະເຖິງຈຸດສຸດຍອດຂອງຈຸດຊົມວິວ. ຕອນນີ້ກໍໃກ້ຈະເປັນຮອດຈຸດທີ່ຮອດປາຍພຸ້ນ ພະອາຈານເພິ່ນໄປຮອດພຸ້ນລະ. ສ່ວນເຮົາກໍກຳລັງຈະໄປ ເດີນທາງໄປນີ້ ໃນການເດີນທາງກໍຢຽບນີ້ໄປລະ ຄວາມຊັນ ຄວາມແຫຼມ ເວລາໄປ ກໍຊິມີໂຮງມີຮູລົງໄປນີ້ລະ ເລິກໆນະ ແຫຼມໆເດ້ນີ້ ພູ. ພຸ້ນກໍເປັນໜ້າຜາອີກ ຂຶ້ນໄປເທິງພຸ້ນ ຕົ້ນໄມ້ກໍຍ່າງໄປຕາມນີ້ລະ. ຊິຍ່າງໄປພຸ້ນ ລົງໄປພຸ້ນ ຫຼືວ່າໄປຕາມງ່າໄມ້ນີ້ກໍໄດ້. ສຳລັບຕົວລິງ ມັນກໍໄປພຸ້ນ ຮອດພຸ້ນ ຂຶ້ນພີ້ກໍໄດ້. ສ່ວນເຮົາກໍນີ້ ໂອ້ ມີຄົນຂຶ້ນມາຖິ້ມຂີ້ເຫຍື້ອຢູ່ນີ້ເດ້. ຕອນລົງນີ້ເກັບເດີ ຄັນບໍ່ມືດກ່ອນເນາະ. ພຸ້ນນະ ແຫຼມປານນີ້ ມັນກໍໄດ້ຢຽບແຫຼມໆນີ້ລະໄປນະ. ສ່ວນມືກໍເກາະນີ້ໄປ ເປັນໜ້າຜາ ຂຶ້ນໄປເທິງພຸ້ນ. ກໍຖືວ່າຮ້ອນເຕີບເນາະ ກວ່າເຮົາຊິຂຶ້ນມາໄດ້ ຕ້ອງໄດ້ລະມັດລະວັງໃນການຂຶ້ນ ເພາະວ່າທາງໜ້າພຸ້ນກະເປັນພູເຂົາຫີນແຫຼມໄປພຸ້ນ ເທິງພຸ້ນລະ. ນີ້ກໍຂຶ້ນໄປນີ້ ຢຽບນີ້ ນີ້ ຂຶ້ນໄປພຸ້ນ. ໂອ້ໂຫ ສ່ວນນັ້ນກໍມາຫັ້ນ ຍ່າງມາ ນີ້ກໍຊິມີໝາກໄມ້ໄວ້ໃຫ້ສັດກູນາໄວ້ກິນ ກໍມີດອກເຜິ້ງ ຫຼືວ່າດອກກ້ວຍໄມ້ແດງໆນີ້. ລະວັງ ຊີມເບິ່ງດູ ຕາຍບໍ່? ຖ້າຂົມກໍບໍ່ເປັນກິນ ຖ້າຫວານແລ້ວເປັນກິນ. ຫວານຢູ່ ຫວານເນາະ ກິນບໍ່ໄດ້ອັນນີ້ນະ ໃຫ້ນົກໃຫ້ໜູກິນ. ກໍຫົນທາງໄປກະພຸ້ນ ອາຈານເພິ່ນຂຶ້ນຮອດເທິງພຸ້ນລະ. ວິວລອບໆ ຕົວເທດສະບານຫຼັກ 20 ຫຼືວ່າເມືອງຄຳເກີດ ແລ້ວກໍມີຫຼາຍຈອມພູຂຶ້ນໄປຮອດເທິງພຸ້ນ. ຕອນນີ້ເຮົາກໍຊິຂຶ້ນໄປບ່ອນນັ່ງຈຸດຊົມວິວທີ່ເປັນຜາງອຍຢູ່ປານພະທາດອິນແຂວນເນາະ ແຕ່ອັນນີ້ມັນຕະຫຼຸຜຸພັງລົງໄປນີ້ລະ ນີ້ເນາະ ເຮັດເປັນບ່ອນຈຸດຊົມວິວ ຫຼືວ່າບ່ອນຕັ້ງເປັນແລນມາກຂອງເມືອງຄຳເກີດກໍໄດ້ ຫຼືວ່າຊິເຮັດພະພຸດທະຮູບ ເຮັດເຈດີໃສ່ບ່ອນນີ້ກໍງາມ. ໄກໄປໄກມານີ້ແມ່ນເຫັນເບິດລະນີ້ ທົ່ວເມືອງຄຳເກີດ. ອັນນີ້ກໍຂຶ້ນມາຮອດໄດ້ຈຸດໜຶ່ງແລ້ວເນາະ ນີ້ໄດ້ເຫັນ ນີ້ ສ່ວນເພິ່ນກໍເຮັດບ່ອນປະດິດສະຖານ ມີພະພຸດທະຮູບ ແຕ່ຕະກີ້ເພິ່ນກໍເອົາທຸງຂຶ້ນມາ ເຮົາບໍ່ໄດ້ເອົາທຸງຂຶ້ນມາປັກ. ນັ້ນລະ ຕອນນີ້ເຮົາກໍຂຶ້ນມາຮອດຈຸດ ໂອ້ຍ ຕອນນີ້ເຮົາກໍມາຮອດຈຸດສູງສຸດຂອງ ເນາະ ຕອນນີ້ເຮົາກໍມາຮອດຈຸດຊົມວິວຢູ່ທີ່ຜານາງຮອງເນາະ. ທາງພຸ້ນກໍໄປທາງພຸ້ນລະ ເທດສະບານເມືອງຄຳເກີດ ຫຼືວ່າຫຼັກ 20 ທາງພຸ້ນ. ຕອນນີ້ເຮົາກໍຂຶ້ນມາຮອດເປັນທີ່ຮຽບຮ້ອຍ ຈຳນວນສາມຄົນເນາະ. ຕອນນີ້ບ່ອນຢູ່ເຮົາກໍປະມານນີ້ແຫຼະ ເປັນທີ່ແຫຼມໆນີ້ ນັ່ງກະ ທາງເພິ່ນກະ ໂຍມເພິ່ນກໍມາ ຢູ່ບ່ອນນັ້ນເພິ່ນກໍເຮັດເປັນບ່ອນປະດິດສະຖານ ເປັນພະພຸດທະຮູບ ແຕ່ພະພຸດທະຮູບກະສຽນອອກລະ ແລ້ວກໍມີຜ້າ ອາຊິສະຫຼະຜ້າບໍ ປະໄວ້ ປະໄວ້ຫັ້ນ. ໂອ້ຍ ຜ້າແຮ່ງບໍ່ມີນຸ່ງປານນີ້. ອັນນີ້ຜ້າອາໄສໄດ້ຢູ່. ເກີດຍຸງເວີຍ ຍຸງເຂົ້າມາຫຼາຍ ຍຸງກໍເຂົ້າມາຫຼາຍເນາະ ຜູ້ໃດຂຶ້ນມາຕ້ອງເອົາໃບກ້ອນຂຶ້ນມາແດ່. ສ່ວນທາງລຸ່ມນັ້ນກໍມີບ້ານ ມີເຮືອນຄົນ ອັນນັ້ນກໍເປັນໂຮງງານຈັງລິງ ຈຸດຊົມວິວ. ຂຶ້ນມາຮອດແລ້ວ ຕອນນີ້ເຮົາຂຶ້ນມາ ເຮົາກໍເຫັນນົກ ແຕ່ຫົວມັນເປັນຫຍັງຢູ່ ໂລ້ນເນາະ ຫົວໂລ້ນ ໂລ້ນ ໂລ້ນຄືສາມ ສອງ ສາມ. ອັນນີ້ກໍເປັນທິວທັດທຳມະຊາດຍາມແລງ ທີ່ຈອມພູເຂົາ ວັດປ່າຜານາງຮ້ອງ ຫຼືວ່າຜານາງຮ້ອງເນາະ. ຜາທີ່ເຮົາເຫັນທາງໜ້ານີ້ກໍເປັນຜາຫີນປູນ ຫີນ ສູງໆ ຫຼາຍໆ ພຸ້ນ ຂຶ້ນໄປເທິງ. ອັນນີ້ເຮົາກໍມາໄດ້ເຄິ່ງໜຶ່ງ. ນີ້ຄູບາເພິ່ນກໍຂຶ້ນມາຮອດພີ້ລະ ກໍເປັນຫີນນຳໜໍ່ ຫີນແຫຼມ ຂຶ້ນໄດ້ບໍ່ເນາະ? ນີ້ ການຂຶ້ນການໄປກະລະມັດລະວັງ ກະສວຍສົດງົດງາມເນາະ ທິວທັດທຳມະຊາດທາງເທິງພີ້ກະ ຜູ້ໃດຍັງແຂງແຮງກະຂຶ້ນມາຊົມໄດ້. ອັນນີ້ກະຈະເຫັນທິວທັດທຳມະຊາດຂອງບ້ານທົ່ງຈະເລີນໄດ້ເຫັນເນາະ ຖືວ່າປະມານ 40 ອົງສາ ຫຼືວ່າ 80 ອົງສາພຸ້ນລະເນາະ. ບ່ອນນັ້ນກະເພິ່ນກະໄດ້ເອົາຈີວອນ ແລ້ວກະເອົາພະພຸດທະຮູບເປັນເສົາເຫຼັກມາໃສ່. ເພິ່ນກະຂຽນຢູ່ຫັ້ນວ່າ ຊາວບ້ານທົ່ງຈະເລີນເປັນຜູ້ປະກອບສ່ວນ ວັນທີ 26 ເດືອນ 4 2002 ເນາະ ກະຊິປະມານນີ້ແຫຼະເນາະ. ເພິ່ນຂຽນໃສ່ຫັ້ນ ກະມີຕົວເລກຢູ່ຫັ້ນ. ອັນນີ້ກະເອົາພາບບັນຍາກາດຍາມແລງອັນສວຍສົດງົດງາມ ມີພູຜາປ່າໄມ້ ແລ້ວກະມີຫ້ວຍຮ່ອງໜອງບຶງເນາະ ຢູ່ນີ້ ໜອງກະຢູ່ພຸ້ນລະເນາະ. ນີ້ ທາງພຸ້ນກະເປັນ ກຳລັງຈະຕົກດິນ. ຂໍຖາມຈັກຄຳແດ່ລູກ. ເລີຍວ່າ ຜູ້ໃດເຫັນຄລິບນີ້ກໍມາເທື່ອໜ້າລະເອົາຖົງຢາງຂຶ້ນມາເດີ ຫຼືວ່າເອົາໄຟຂຶ້ນມາຈູດແດ່ບັດນີ້ນະ. ອັນນີ້ເຮົາບໍ່ມີ ກໍປະໄວ້ນີ້ກ່ອນ ເກັບມາປະໄວ້ນີ້ ປະໄວ້ເດີ.